ອັນນີ້ແຫຼະ. ໂອ້ ຢູ່ຂີ້ດ່າງເມືອງໂຂງນີ້. ຂໍດອກມາ 100,000 ບາດຕິພໍ່ຕູ້. ຊິໄປແຕ່ງເມຍ ເພິ່ນຂີ້ຕົວະບໍ? ເພິ່ນຂີ້ຕົວະແນວໃດ? ບາດນີ້ແຫຼະ ລາວເວົ້າວ່າລາວມາບໍ່ໄດ້ ແມ່ລາວຕາບອດ. ໂອ້ ຕາບໍ່ເຫັນຮຸ່ງ ຊິປະແມ່ກັບລູກນັ້ນຢູ່ນຳຫັ້ນ ມັນກໍປະບໍ່ເປັນ ມັນວ່າ. ຂ້ອຍນີ້ ຂ້ອຍເອົາບໍ່ໄດ້ແລ້ວ ຂ້ອຍເວົ້າຊື່ແລ້ວ ຂ້ອຍບໍ່ໄປ ຂ້ອຍບໍ່ເອົາ ມັນວ່າ. ຂ້ອຍປະແມ່ຂ້ອຍ ຄັນເຈົ້າມາສູ່ຂ້ອຍຢູ່ພີ້ນັ້ນ ເອົາ ເປັນໃດກໍເອົາ. ຄ່າຮີດຄອງສອງປະການກໍຫຼຸດອີກ ມັນວ່າ. ມັນເວົ້າຊີ້ນະ. ຂ້ອຍຈັ່ງວ່າ ໂອ້ຍ ຈັກຊິເຮັດແນວໃດແຫຼະ ຢ່າກໍຢ່າຊະເທົ່ານັ້ນ ຂ້ອຍກໍເລີຍຢ່າເລີຍ. ຂ້ອຍເລີຍໄປຊື້ທອງໄວ້. ທອງໜຶ່ງຄໍຕູ້ນີ້ບໍ່? ຮະ? ບໍ່ ຢູ່ເທິງໆນີ້. ບໍ່ ໂຕແຂນນີ້ໄດ້ຊະ? ໂຕແຂນນີ້ ເພິ່ນຝາກມາແຕ່ວຽງດອກອັນນີ້ນະ. ປາດ ຍັງບໍ່ເຫັນພໍ່ຕູ້ແຕ່ດົນມານີ້. ອັນນີ້ນະ ຂ້ອຍບໍ່ໄດ້ຊື້ຈັກກີບໃດ ເພິ່ນໄດ້ເທາະຝາກມາໃຫ້ ເງິນ 2 ລ້ານກັບທອງເສັ້ນໜຶ່ງນີ້. ໂອ້ ລາຄາ 200,000 ກວ່າບາດອັນນີ້. ຈັກບາດຕູ້ນີ້ນະ? 3 ບາດ. 3 ບາດ. ປາດ ຂ້ອຍເວົ້າຊື່ນັ້ນແຫຼະ ຂ້ອຍຊິເອົາເມຍນີ້ ຍັງບໍ່ໃຫ້ຂ້ອຍຂາຍ ຍັງບໍ່ໃຫ້ຮັບໃນໃສມານີ້ ຊິລົງມາໂລດກະຊວງ ຊິລົງມາແຕ່ງໃຫ້ຂ້ອຍ ມາທຳພິທີຢູ່ໃນນີ້ໂລດໃດ. ແມ່ນອັນນັ້ນໃດ. ຄັກເນາະຕູ້ ແບບນີ້ເນາະ. ຄັກໄດ໋ແບບນີ້. ເບິ່ງ ຂ້ອຍຊິເອົາມາໃຫ້ເບິ່ງ ອັນທອງອັນຂ້ອຍຊື້ນັ້ນ. ໂດຍ ໂດຍ ແມ່ນວ່າ ໂດຍ ນັ້ນດອກ ຟັງເບິ່ງນີ້ແຫຼະ ຄັນວ່າມັນໄດ້ໄປ ຜູ້ຊົງຂ້ອຍຊິໄປດອກ ມັນບໍ່ແມ່ນວ່າອັນນັ້ນກັບຜູ້ສາວດອກ ໂອ້ຍ ຊື່ນີ້ແຫຼະ ຟັງ ບັດນ້າສາວບັດບໍ່ໃຫ້ລົງໄປນະ ເຊົາ ເຊົາ. ຈັກໜ້ອຍມັນຊິໄປເກະກະກັນກັບຜົວມັນຫັ້ນ ເຈົ້າຊິຍາກ ເພິ່ນວ່ານັ້ນນາ. ຂ້ອຍກໍເລີຍວ່າ ປ້າ ເຮັດແນວໃດເດ້ວະ ຂ້ອຍໄປຊື້ທອງໄວ້ມື້ນັ້ນບາດໜຶ່ງ. ນີ້ເດ້. ໂອ້ ຕອນພໍ່ຕູ້ໄປຊື້ນັ້ນ ລາຄາຄຳເທົ່າໃດຕູ້ ລາຄາຄຳນະ? ຮະ? ລາຄາຄຳມັນຂຶ້ນສູງເທົ່າໃດ? ມັນຂຶ້ນຢູ່ວ່າ ຕອນພໍ່ຕູ້ໄປຊື້ 73,000 ຂ້ອຍຊື້ນີ້ນະ. ບັດນີ້ເພິ່ນລົງບັດນີ້ເນາະ. ບັດນີ້ລົງແລ້ວ ເຂົາວ່າ 60,000 ປາຍຊື່. ເຈັບໜັກເລີຍ ແມ່ນແລ້ວພໍ່ຕູ້ ເນາະ. ອັນນັ້ນແຫຼະ ຂ້ອຍຈັ່ງວ່າ ໂອ້ຍ ກຳໄລຫາຍໄປໄດ້ກະພິບຕາແລ້ວພໍ່ຕູ້. ສ່ຳກັນກັບຊື້ລົດບໍ່ມີນ້ຳມັນໃສ່ ນ້ອງຊາຍຂ້ອຍຊື້ມານີ້. ໂດຍ ຊື້ມາໄດ້ 3-4 ມື້ກໍພໍດີນ້ຳມັນຂາດແຄນ ບັດນີ້ລົດຢູ່ໃນຕາລາງເທີຢູ່ນີ້ ຊິຂີ່ໄດ້ກໍບໍ່ໄດ້. ອັນນັ້ນຜູ້ໃດ? ລົດອັນພີ່ສັງ ດີແມັກຫັ້ນ. ໂດຍ ໂຕແວງ ໄປຖາມວ່ານີ້ເປັນແນວໃດເຮີ້ຍ ຊິໄປໃສດຽວນີ້? ເອົາໄປໃສ ລົດບໍ່ມີນ້ຳມັນ ມັນວ່າ ມີແລ້ວໃນຖັງ ພໍມັນຊິຮອດໃສ ມັນວ່າ. ວ່າບໍ່ຮອດແລ້ວກໍຢ່າແລ້ວວ່າ. ໂດຍ ເນາະພໍ່ຕູ້ ຄຳ ຖ້າວ່າເອົາເມຍນີ້ ຊິໃຫ້ເມຍບໍ່ພໍ່ຕູ້ ຄຳເສັ້ນນີ້ນະພໍ່ຕູ້? ໃຫ້ເມຍໃສ່ແລ້ວ ຫາກແຕ່ວ່າຄັນຈະໃຫ້ເປັນສິນສອດ ຂ້ອຍບໍ່ເອົາເດ້. ໃຫ້ເມຍໃສ່ແບບ ຂອງຂ້ອຍ ປະດັບກາຍເນາະ ໃຫ້ເມຍ ໃສ່. ໂດຍ ໃຫ້ໃສ່ຢູ່ ໃສ່ຄໍນະ ຫາກແຕ່ວ່າອັນໃຫ້ເປັນຂອງເມຍ ຂ້ອຍບໍ່ໃຫ້ເປັນເດ້. ຖ້າຖືກວ່າປະຮ້າງສ້າງໜີນັ້ນ ຂ້ອຍກໍບໍ່ໃຫ້ເດ້. ເນາະ ຄັນວ່າໃຫ້ໃສ່ນີ້ ເຮັດໝໍຫຼາຍ ຢູ່ບ້ານແກ້ງກຶບ. ມາແລ້ວແມ່ນບໍ່? ຂ້ອຍເອົາທອງນີ້ໃສ່ຄໍເມຍ 2 ບາດ. ໝໍຫຼາຍເວົ້າ ໝໍຫຼາຍເປັນລ່າມ. ໝໍຫຼາຍນີ້ຫາລາຍໄດ້ໃຫ້ຜູ້ສາວ ໃຫ້ບ້ານ ຂອງບ້ານມັນເອງ. ມັນວ່າຄັນປະກັນແລ້ວກໍປະແລ້ວ ຂອງເຈົ້າແຂນໃສ່ເມຍແລ້ວ ມັນວ່າ. ໂອ້ຍ ເພິ່ນບໍ່ໃຫ້ຊ້ຳຕິພໍ່ຕູ້? ຄົນແນວນັ້ນກໍເປັນແນວມັນ. ຂ້ອຍຮອດບໍ່ເອົາໃຈຮອດຄໍມັນ ບັດນີ້ມັນມາກໍດີ. ໂດຍ ຈັກວ່າປົບເມືອນັ້ນ ຢາກເມືອແລ້ວກໍເມືອ. ໃຫ້ຂ້ອຍວ່າບໍ່ໃຫ້ຂ້ອຍໃສ່ທອງ ເອົາບໍ່ໃຫ້ແລ້ວ ຄັນວ່າແຂນວ່າຊິເອົາເມືອເລີຍ. ທອງອັນ ເນາະພໍ່ຕູ້ ໂຕ 2 ບາດຢູ່ໃນເທິງນີ້ ໃຜຊິໃຫ້ເນາະຕູ້? ມັນບໍ່ແມ່ນລາຄາ 10-20 ພັນກີບເນາະຕູ້ເນາະ. ໝູ່ເຈົ້າຊິໃຫ້ບໍ່ ຄັນເປັນລູກໃພ້ໝູ່ເຈົ້າ? ບໍ່ໃຫ້ແລ້ວພໍ່ຕູ້ເອີຍ. ລູກກັນຊາຍເອົາອັນລູກໃພ້ມານີ້ ເບິດອ້າຍນ້ອງຂ້ອຍນະ ຊິໄປໃຫ້ມັນແຂນເຂົາອະ ຂ້ອຍກໍບໍ່ໃຫ້ແຂນນຳໄລພຽງ ແມ່ນຂອງພະເຈົ້າເນາະ. ບາງທີໃຫ້ແຂນແລ້ວເພິ່ນລັກເມືອໃຫ້ແລ້ວ ບັດນີ້ໃຫ້ແຂນແລ້ວ ທອງຢູ່ໃນເຮືອນຂ້ອຍ ຄັນຊິໄລ່ເປັນບາດ ພໍດີ 6 ບາດພຸ້ນ. ຜະລຶກເນາະພໍ່ຕູ້. ເສັ້ນ 2 ບາດນະ ເສັ້ນໜຶ່ງ 3 ບາດເສັ້ນໜຶ່ງນີ້ ບາດໜຶ່ງເສັ້ນໜຶ່ງນີ້. ຂຶ້ນໄປຫັ້ນແຫຼະ. ໂດຍ ນີ້ພໍ່ຕູ້ຊື້ທອງສະສົມໄວ້ເນາະພໍ່ຕູ້. ບັດມັນເຮົາຂາດເຂີນນັ້ນສະບາຍໄດ໋ ເຮົາບໍ່ໄດ້ຂາຍຫຍັງ ເຮົາຊື້ໄວ້ແລ້ວເດ້. ທຶນເຮົາຢູ່ໃນຫັ້ນ. ໂດຍ ຄັນວ່າບໍ່ຈຳເປັນເດ້ ເຮົາກໍບໍ່ຂາຍ. ໂດຍ ຄັນເວັ້ນຈາກແຕ່ຈຳເປັນແມ່ນບໍ່? ໂດຍ ແນວມັນທີ່ວ່າກັບມັ່ງຄັ່ງໜີບແລ້ວ ເຮົາກໍຈຳເປັນແລ້ວບາດນີ້. ແຕ່ຊິແຕ່ງເມຍນີ້ ຂ້ອຍຍັງບໍ່ໄດ້ຂາຍອອກໄປນີ້ ຂ້ອຍຍັງຊິໄປຖອນອອກແຕ່ພຸ້ນ. ກໍຄິດເບິ່ງຫັ້ນແຫຼະ. ປ້າ ຍັງບໍ່ເບິດງ່າຍເນາະພໍ່ຕູ້. ເອົາ ຂ້ອຍຂາຍ ງົວວານນີ້ກໍ 8000 ພຸ້ນ. 8000 ບາດພຸ້ນ. ງົວມັນບໍ່ມາຖຽງມານານີ້ ຂ້ອຍຂາຍມັນຢູ່ນຳຄົນໃນບ້ານຂ້ອຍນີ້ຊື້ເອົາ. ນ້ອງຊາຍເມຍເກົ່າຂ້ອຍ ຂາຍແລ້ວໄປຝາກທະນາຄານເມຍບໍ່? ໂດຍ ໂດຍ ມັນວ່າຂ້ອຍຊິນັ້ນ ຂ້ອຍຂີ້ດຽດແລ້ວຂ້ອຍເອົາອັນນັ້ນໂລດ ເຂົາວ່າຊິຂາຍເບິດບໍ່ ເຂົາວ່າບໍ່ ບໍ່ຂາຍອັນນີ້ ຕົວແມ່ໃຫຍ່ຢູ່ໃນນີ້ ແມ່ຊື່ໃຫຍ່ຢູ່ນີ້ນັ້ນ ຄັນຂ້ອຍໄດ້ເມຍມາແລ້ວ ຂ້ອຍຊິມ້ຽນຂ້າບັດຜູກແຂນຂ້ອຍອັນນີ້. ເອົາໄວ້ມາແຕ່ງເມຍເນາະ ໂຕເນາະ. ແມ່ນແລ້ວ ພໍ່ຕູ້ຈັດງານຢູ່ນີ້ເນາະ ພໍ່ຕູ້ເນາະ ຈັດຢູ່ນີ້ເລີຍ. ຂ້ອຍກໍວ່າຊິເອົານີ້ລະ ແມ່ນເນາະ ພໍ່ຕູ້ ລົມເຢັນທຳມະຊາດໄດ້ຢູ່ນີ້ ມີແຕ່ຮົ່ມໄມ້. ຄິດວ່າຊິກາງເຕັນຈັກສາມຫຼັງນາ ຢູ່ຫວ່າງນີ້ນະ ໃຫ້ນ້ອງມານີ້. ໂດຍ ຢາກໃຫ້ຮອດໄວໆເດ້ເນາະ ພໍ່ຕູ້. ຈັ່ງວ່າແຫຼະ ຂ້ອຍກໍວ່າຢາກໃຫ້ມັນຮອດໄວນີ້ແຫຼະ ເວົ້າກັນກັບຜູ້ສາວຜູ້ນີ້ນະ ຜູ້ຢູ່ອັດຕະປືນີ້ນັ້ນ ຂ້ອຍວ່າ ດຽວນີ້ຫັ້ນຂ້ອຍຊິໄປອັນນັ້ນເຈົ້າມາຊະກ່ອນ ແລ້ວຮອດເດືອນ 6 ແລ້ວຈັ່ງແຕ່ງງານຊະນາ ແລ້ວຜູ້ສາວກໍຕົກລົງໄດ້. ໂດຍ ເພິ່ນວ່າ ພິລຶກເນາະ. ອາວຸດປ້ອງກັນໂຕກໍມີເນາະ ພໍ່ຕູ້. ເວລາຂ້ອຍໄປ ຂ້ອຍກໍດຶງອອກ ຂ້ອຍກໍປ້ອນໃສ່ຖົງ ບີບແໜ້ນແທ້ໆໄດ້ ບີບ ບີບປັບລົງໄປແລ້ວມັນຢູ່ໂລດດອກ ເຮົາຖອຍອັນນີ້ຂຶ້ນມາ ມັນກໍປັບຂຶ້ນມາໂລດ. ຄ່າລ້ານ ລ້ານໜຶ່ງບໍ່ ໂຕກິນນີ້? 1,200,000. 1,200,000. ໂອ້ ພໍຊື່ໄດ້ 1,200,000 ມັນປ້ອງກັນເຮົາເດ້. ແມ່ນຢູ່ ຄົນສຳລັບຄົນ ບໍ່ເປັນໂທດອີກ ເຮົາຊອດຄົນນີ້ ມັນບໍ່ຕາຍເນາະ. ມັນບໍ່ຕາຍເດ້ ຄັນມັນຕາຍແລ້ວເຮົາເປັນໂທດ ມາແລ້ວມັນຄືນ 24 ຊົ່ວໂມງ ແປວ່າມັນຄືນນະ ຮັກຢາກອັນນັ້ນແດ່ຈັກໜ່ອຍແລ້ວ ຢາກເສຍຈິດແດ່ຈັກໜ່ອຍ. ຖາມວ່າເສຍກໍຢ່າແລ້ວ ມັນ ມັນດື້ເຂົາດື້ເອງເນາະ. ມັນຢາກທຳລາຍ ສົມມຸດວ່າຄືຂ້ອຍຂາຍໃຊ້ຊ່ອຍໄວ້ນີ້ແມ່ນບໍ່ ມັນຄວ້າມາໃສ່ແລ້ວ ເຮົາກໍເອົາມັນເລີຍເດ້ບັດນີ້ ເນາະ. ແມ່ນຢູ່ ໄລ່ພຽງ ແມ່ນ ຄືພໍ່ຕູ້ຢູ່ຜູ້ດຽວຊິແມ່ນລະ ພໍ່ຕູ້ ຢູ່ຜູ້ດຽວອັນນີ້ນະ. ຄືວ່າມັນສີຕ່າງໆໃນຕາລາງນີ້ ມັນໄປໆມາໆນີ້ ເຮົາກໍເຮັດມັນກ່ອນແລ້ວ ເພາະມັນໄປ 20 ແມັດພຸ້ນເດ້ ຜູ້ຮົ້ວພຸ້ນ ໝາຢູ່ຮົ້ວຢູ່ກົກກະໂດນພຸ້ນ ກໍລອງເບິ່ງນີ້ ປັບໃສ່ ຂ້ອຍແກວ່ງວ່ານີ້ໄດ໋ ກຸ້ນລົງໂລດ ຫົວສັກລົງຫັ້ນ. ແນ່ ຂ້ອຍກໍໄປພັງຫັ້ນເດ້ ໃນຮົ້ວຫັ້ນ. ໝາ ບໍ່ຖາມມັນຄືນບໍ່? ຂ້ອຍອັນເອົາເຊືອກຜູກແຂນມັນແລ້ວ ຂ້ອຍກໍແກ່ໄປຕະຫຼູດຕະຫຼູດໄປ ແລ້ວຂ້ອຍກໍພັງລົງຫັ້ນ ໝູ່ມັນມາຂວັດ ມືໃໝ່ມາ ຂ້ອຍໄປພັງ ໄປເອົາໄມ້ເອົາຫຍັງຖິ້ມໃສ່ ພັກຈູດໃສ່ອີກ ບັດນີ້ມິດສະໝອຍ ໄຟຂ້ອຍຕອກບັດນີ້ ບໍ່ ເງິນເດັກນ້ອຍກໍບິວເຮັດຢູ່ໄພແຕ່ຕູ້ນີ້ເນາະ. ສົມລາຄາຢູ່ ຄັກຢູ່ດອຍ ອັນນີ້ເຮົາຖືໄປເຮົາກໍອຸ່ນໃຈຢູ່ໃດ໋ ອຸ່ນ ແມ່ນຢູ່ ມີແນວປ້ອງກັນໂຕເນາະ. ແປວ່າເຮົາມີແນວປ້ອງກັນເດ້ ກໍອຸ່ນໃນ ເວົ້າງ່າຍໆກໍຊ່ຳປືນຢາສະຫຼົບນຳເບິ່ງນີ້ເນາະ. ໄຟສາຍກໍມີໃດ໋ ເນາະ. ໄຟສາຍກໍມີ ໄຟສາຍສະຫຼົບນີ້ ເລື່ອງຄືກັນ. ຊ່າງປະດິດຂຶ້ນມາໃຫ້ເຂົາເນາະ ໂອ້ ເກັ່ງເລີຍເຂົາ ປ້ອງກັນຕົນເອງເດ້ ເຂົາກໍເຮັດໃຫ້ຄົນນີ້ແຫຼະ. ກໍຄືມື້ນີ້ໂຈນຫຼາຍເນາະ. ບໍ່ຈັກລັກລົດ ບໍ່ຈັກປຸ້ນຄຳ ບໍ່ຈັກປຸ້ນເງິນປຸ້ນທອງ. ໂອ້ຍ ມື້ນີ້ ບໍ່ໄດ້ເວົ້າ. ມື້ນີ້ພໍ່ຕູ້ບໍ່ໄດ້ໄປໃສແລ້ວວ່າມື້ນີ້? ບໍ່ແລ້ວ ບໍ່ໄດ້ໄປໃສ ມື້ນີ້ກັບມື້ອື່ນບໍ່ໄດ້ໄປໃສ. ມື້ອື່ນກໍບໍ່ໄປໃສ ມື້ຮືແລ້ວແມ່ນໄປ. ໄປໃສພໍ່ຕູ້? ໄປເຊໂນພຸ້ນແຫຼະ ໄປຖອນເງິນອອກ. ວັນຄານພໍ່ຕູ້ຊິໄປໃສ? ວັນຄານນີ້ວ່າ ແຕ່ກີ້ຄິດວ່າຢາກລົງປາກເຊພຸ້ນແຫຼະ ບໍ່ໄດ້ ຟັງໄປເບິ່ງກ່ອນ. ຄັນວ່າຜູ້ສາວຜູ້ນີ້ຕົກລົງນັ້ນ ກໍບໍ່ໄປປາກເຊນີ້ກໍດີ. ໂດຍ ຂ້ອຍກໍດີ ມັນຍາກນະ ມັນໄປໄກ ຄືຂ້ອຍໂທຖາມເຊົ້ານີ້ ລົດສາຍທາງລົງປາກເຊບໍ່ມີຊ້ຳ. ລົດສາຍທາງນີ້ເດ້ ວຽງຈັນປາກເຊ ແລ່ນໄກເນາະ ກໍຢ້ານນ້ຳມັນບໍ່ຮອດດອກພໍ່ຕູ້. ຈັກເປັນໃດລະ ຟັງເບິ່ງນີ້ແຫຼະ ຄັນໄປກໍວ່າຄືໄປ ຄັນບໍ່ໄດ້ໄປກໍຄືວ່າບໍ່ໄດ້ໄປ. ຈ້າງແຕ່ນ້ຳມັນສູນເລີຍ. ແບບຜູ້ສາວເຂດໃກ້ນຳມານີ້ນີ້ ຖືວ່າບໍ່ມີບໍ່ພໍ່ຕູ້ ບໍ່ມັກບໍ່? ມັນບໍ່ແມ່ນບໍ່ມັກ ມັນບໍ່ມີ ມັນບໍ່ໄດ້ໄປຫາ ຄືກັນກັບໝໍນີ້ ຢູ່ອັນຄຸ້ມມັນໄຊຍະເພັດນີ້ແຫຼະ. ໂດຍ ຄືນນີ້ 11 ໂມງໂທມາ ເຈົ້າຊິເອົາບໍ່ຜູ້ສາວ? ເອົາ. ຢູ່ໃນໃສ? ຢູ່ນີ້ແຫຼະ ຢູ່ຄຸ້ມໄຊຍະເພັດ ຄຸ້ມ 2 ນີ້. ມັນມາປີກາຍ ດຽວນີ້ມັນບໍ່ໄດ້ມີຜົວ ພໍ່ແມ່ມັນກໍບໍ່ມີ ຫາກມັນມີນາ. ນາຂ້ອຍບໍ່ໄປເຮັດໄດ້ນາມັນ ຂ້ອຍຊິເອົາມາເຮືອນພີ້. ສົມມຸດວ່າເຮັດນາຂ້ອຍແລ້ວ ເມື່ອເຮັດຢູ່ພຸ້ນເຮັດ ອ້າຍນ້ອງມັນເດ້ ອ້າຍນ້ອງມັນກໍມີ ແລ້ວປະໃຫ້ອ້າຍນ້ອງມັນ ເຮືອນມັນກໍຕູບຕອມການີ້ແຫຼະ ຕູບຕະຂອບນີ້ແຫຼະ ວ່າຊັ້ນນະ. ໂດຍ ແລະມັນບໍ່ມີຜົວ ປີກາຍນີ້ມັນກໍມາລົກກ້າຢູ່ໃນນາຂ້ອຍນີ້ ມາຮັບຈ້າງ ໄປຫາຮັບຈ້າງຮັບຫຍັງຢູ່ຊີ້ນະ. ມັນມີລູກ ອັນຜູ້ໜຶ່ງ ລູກນ້ອຍມັນນັ້ນ ລູກໃຫຍ່ມັນນັ້ນກໍສອງຄົນ ແລ້ວກໍເອົາຜົວເອົາເມຍໄປເລີຍ ອາຍຸ 30 ປາຍວ່າຊັ້ນນະ ສາວຜູ້ນີ້ນະ ແລະ ໂດຍ ຂອງມັນຢູ່ອັນບ້ານດຽວກັນກັບອັນສາວຫຼ້ານ້ອຍເດ້. ໂອ້ ບ້ານດຽວກັນບໍ່? ບ້ານດຽວກັນ ແລະຂ້ອຍຖາມວ່າກັບສາວຫຼ້ານ້ອຍນະ ໃຜໃຫຍ່ໃຜອັນນັ້ນປານໃດ ພໍປານດຽວກັນວ່າຊັ້ນນະ. ເອີ ສົງໄສລຸ້ນຄາວດຽວກັນເນາະພໍ່ຕູ້. ແຕ່ວ່າບໍ່ໃຫຍ່ບໍ່ນ້ອຍປານໃດ ຊ່ຳກັນນັ້ນ ໝໍນັ້ນມັນກໍຢູ່ບ້ານດຽວກັນເດ້ ຢູ່ບ້ານໄຊຍະເພັດຄືກັນນະ. ໂດຍ ເຂົາໂທມາຖາມຂ້ອຍນະ. ຊື້ມາແລ້ວເຂົາກໍໂທມາແນະນຳບໍ່ໄດ້ໜ້ອຍນະ. ອັນນີ້ນະ ເຂົາແນະນຳວິທີໃຊ້ບໍ່ ຫຼືວ່າແນວໃດ? ຢ້ານເຂົາຢ້ານໃຊ້ບໍ່ໄດ້ ບໍ່ໃຊ້ ບໍ່ຈັກແນວໃຊ້ ບັດເວລາຂ້ອຍຊື້ມາແລ້ວ ຂ້ອຍກໍໂທໄປຖາມໃຊ້ ເວລາໃຊ້ແນວໃດ ເຂົາວ່າເວລາເຈົ້າຊິໃຊ້ສາກໄຟເຕັມໆ. ໂດຍ ເຈົ້າຈັ່ງສາກ ເຈົ້າຈັ່ງໃຊ້ໄດ້ ຈັ່ງຊອດໄດ້ ນີ້ນະ. ໂດຍ ມື້ນີ້ພໍ່ຕູ້ກິນເຂົ້າເຊົ້າໄດ້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້ພໍ່ຕູ້? ກິນປາ. ເອີ ປາເບົາໜອມມາຕຶກມື້ນັ້ນໄດ້ປາສີ່ໂຕ. ຍັງບໍ່ເບິດຢູ່ບໍ່ພໍ່ຕູ້? ຍັງຢູ່ ຫາກບໍ່ຫຼາຍ. ເອີ ເລີ່ມບາງໄປແລ້ວເນາະ. ມັນບາງໄປນັ້ນແຫຼະ. ໂດຍ ໄດ້ປາປາກສີ່ໂຕມື້ນັ້ນແຫຼະ ຂ້ອຍໄປເຮັດກິນກັບລາວນັ້ນສອງ ກິນບໍ່ໄດ້ເບິດດອກ ສອງຄົນນະກໍດີ. ບາດນີ້ແຫຼະກິນແລ້ວກໍໂຕໜຶ່ງຂ້ອຍກໍເອົາມ້ຽນໃນຕູ້ຫັ້ນ. ໂດຍ ເຊົ້ານີ້ຂ້ອຍອອກປີ້ງ. ໂດຍ ວານນີ້ນະບໍ່ໄດ້ໜຶ້ງເຂົ້າ ມື້ຊືນກໍບໍ່ໄດ້ໜຶ້ງເຂົ້າ ຫາກໍໜຶ້ງເຊົ້ານີ້. ເອີ ເອົາໄປດອງບໍ່ ຫຼືວ່າໄປບຸນ ຂ້ອຍກໍບໍ່ໜຶ້ງແລ້ວ ຂອງ ໂດຍ ມື້ເຊົ້າມາ ແມ່ນແລ້ວ ໄປແຕ່ເຊົ້າ. ໂດຍ ມື້ແລງມາກໍກິນແລ້ວຈັ່ງມາ ມັນກໍແລ້ວແລ້ວບາດນີ້. ແມ່ນແລ້ວ ວານນີ້ຖືມາຫໍ່ໜຶ່ງ ວານນີ້ ເຂົາອັນເອົາອອກມາໃຫ້ກິນ ຖືມາໃຫ້ແມວ. ໂດຍ ໃຫ້ແມວໃຫ້ໝາ. ເບິດເທົ່ານັ້ນຫໍ່ໜຶ່ງ. ໂດຍ ຢາ ມາ ໃຫ້ໝາແດ່ ໃຫ້ແມວແດ່ ແມວກໍສີ່ໂຕ ໝາອີກສອງໂຕ. ໝາບໍ່ແມ່ນວ່າອັນນັ້ນດອກ. ສະໜຸກບໍ່ໄດ້ເຂົ້າມາຫາບໍ່ພໍ່ຕູ້? ແຕ່ເຫິງເລີຍໃດ ມື້ນັ້ນກໍມາແລ້ວຫວາ ກັບເບົາແຫຼມາມື້ໜຶ່ງ ມື້ສອງມາທະໂທໃສ່ແລ້ວ ເບົາແຫຼນັ້ນ ຊ່ຳນີ້ຍັງບໍ່ໄດ້ລຸກແຕ່ນອນ ຂ້ອຍໂທນັ້ນ. ໂອ້ຍ ຫາກະຊິຕື່ນນອນນີ້ຕູ້ເອີຍ ເພາະວ່າ ກໍເລີຍຢ່າ. ເອີ ໂດຍ ອັນນັ້ນດອກ. ເພິ່ນບໍ່ໄດ້ພາສາວສັນມາດິນນຳບໍ່ພໍ່ຕູ້? ບໍ່ ສາວສັນບໍ່ສຳບາຍໃດ. ເອີ ຂ້ອຍໂທໃສ່ຫຼາຍເທື່ອແລ້ວ ມີແຕ່ໄປບໍ່ໄດ້ ເຈັບກະຕົນກະໂຕແລ້ວ ຢາກເຂົ້າໄປຫຼິ້ນນຳເຈົ້າຢູ່ວ່າຊັ້ນ ຫາກແຕ່ຂ້ອຍໄປບໍ່ໄດ້ວ່າ. ເອີ ບໍ່ໄປ ໄປບໍ່ໄດ້ແລ້ວກໍຢ່າວ່າ. ບໍ່ສະບາຍເດ້. ໂດຍ ເບິ່ງຊິໂທອັນຖາມເບິ່ງຜູ້ສາວນີ້ ຄືເຫັນເບີເຂົາຄ້າງຢູ່ນີ້. ໂທຖາມເບິ່ງຕູ້. ຄືນນີ້ນະໄປເບິ່ງລຳເລື່ອງ. ລຳເລື່ອງໃສພໍ່ຕູ້? ລຳເລື່ອງຢູ່ບ້ານເຂົາພຸ້ນແຫຼະ. ເອີ ໄປເບິ່ງແລ້ວ ບັດຊິມາແລ້ວ ລູກບັດນອນ ບັດນີ້ອຸ້ມລູກນອນມານຳທາງ. ເອີ ເຮງລະໂທຫາເຈົ້າຢູ່ຕິ? ຮະ? ເຮງລະໂທຫາເຈົ້າຢູ່ຕິ? ເອີ ຂ້ອຍອັນເຫັນ ຂ້ອຍໂທຫາເຈົ້າ ຂ້ອຍຄິດຮອດເຈົ້າ. ມັນບໍ່ຫາ ມັນບໍ່ໄດ້ໂທດອກ. ນ້າສາວບໍ່ ນ້າສາວເຈົ້າບໍ່ໄດ້ໂທໄປຫາບໍ່? ໂທມາຫາຂ້ອຍສາຍໜຶ່ງ ຂ້ອຍວ່າຂ້ອຍບໍ່ໄດ້ຮັບ. ຮະ ນັ້ນແຫຼະ ເຮັດໃຫ້ລາວຮ້າຍເຈົ້ານັ້ນ ໂທແລ້ວກໍຮັບລາວແດ່. ບັດຂ້ອຍໂທໄປ ເພິ່ນ ບັດຂ້ອຍໂທໄປເພິ່ນກໍບໍ່ຮັບ. ເອົາ ຢ້ານວ່າລາວບໍ່ໄດ້ຢູ່ບຸ ອັນນີ້ເຈົ້າຢູ່ກໍຮັບລາວແດ່ລະບໍ ເວົ້ານ້າສາວ ນ້າສາວນີ້ຊ່ຳແມ່ໃດເຈົ້າວ່າ. ໃຜຊິຮ້າຍຂ້ອຍ ໃຜຊິຮ້າຍຂ້ອຍ? ຢ້ານລາວແຫຼະຮ້າຍເຈົ້າ. ເພິ່ນເປັນໃຜຊິມາຮ້າຍຂ້ອຍ? ຫຶ? ຮະ? ເພິ່ນເປັນແມ່ຂ້ອຍຕິ ເພິ່ນຊິມາຮ້າຍຂ້ອຍ? ໂຢ ກໍບໍ່ວ່າແລ້ວວ່າເປັນແມ່ກໍດີ ນ້າສາວເຮີ້ຍ. ເພິ່ນນະບໍ່ຫັນຮ້າຍຂ້ອຍດອກ. ໂຢ ເວົ້າບໍ່ໄດ້ແລ້ວ ນ້າສາວກັບຫຼານມັນກໍຮ້າຍແລ້ວເວົ້າ ແຕ່ນ້າບ່າວຂ້ອຍກໍຍັງຮ້າຍຂ້ອຍ. ຂ້ອຍໂທຫາເພິ່ນ ເພິ່ນໂທມາຫາຂ້ອຍ ຂ້ອຍບໍ່ໄດ້ຮັບສາຍ ບາດນີ້ຂ້ອຍໂທໄປເພິ່ນກໍບໍ່ຮັບ. ໂອ້ ຄົນກໍບໍ່ຮັບສາຍກັນເນາະ. ຈັກວ່າໄປຂາຍຂອງເພິ່ນຕິ. ເຈົ້າຢູ່ໃນໃສເດນີ້? ອ້າວ ຂ້ອຍກໍຢູ່ເຮືອນຂ້ອຍຕົວະ. ບໍ່ ຢ້ານວ່າຢູ່ເຮືອນໝູ່ເຮືອນຄູ່ຫັ້ນນາ. ບໍ່ ເຮືອນໝູ່ໃສ ກໍຢູ່ເຮືອນຂ້ອຍເອງນີ້ ຂ້ອຍອີ່ຫຼ້ານອນໜຶ່ງ. ບໍ່ຢາກນອນບໍ່ເຈົ້ານະ? ຮະ? ໄປບຸນມາແລ້ວ ມາແລ້ວບໍ່ຢາກນອນບໍ່? ຢູ່ເຮືອນໃສ? ຈັກເດິກປານໃດໄປບຸນຄືນນີ້ນັ້ນ? ຈັກໂມງຈັ່ງມານັ້ນ? ຂ້ອຍກັບມາທ່ຽງຄືນ. ຈັ່ງວ່າແຫຼະ ຂ້ອຍຖາມເຈົ້າວ່າຈັກໂມງເຈົ້າມາແຕ່ບຸນນັ້ນ? ກໍຍັງວ່າທ່ຽງຄືນ. 12 ໂມງເນາະ. 12 ໂມງແລ້ວທ່ຽງຄືນ. ບໍ່ຢາກນອນບໍ່? ບໍ່ຢາກນອນບໍ່ວະ? ຊິຢາກນອນເຮັດຫຍັງ? ໂອ້ ຢູ່ 12 ໂມງຍັງບໍ່ຢາກນອນຢູ່. ຫວາຍ ນັ່ງຮອດແຈ້ງ ມື້ຄືນຮອດແຈ້ງ ຂ້ອຍຍັງບໍ່ຢາກນອນ. ໂອ້ ເຈົ້າເກັ່ງອີ່ຫຼີຊັ້ນ. ຂ້ອຍນີ້ ຂ້ອຍແຕ່ຢູ່ອັນ ແຕ່ 7 ໂມງຮອດ 12 ໂມງ ມື້ເຊົ້າມາຢູ່ບໍ່ໄດ້ ປວດຫົວໂລດ ຄັນບໍ່ໄດ້ນອນນະ. ນັ່ງບໍ່ຄືນຮອດແຈ້ງເລີຍ ເພາະວ່ານ້ຳເຫຼືອງ. ປາດໂທ້. ເອົາ ມັນຈະມາອີ່ຫຍັງອີ່ອັນນີ້. ເຈົ້າຍິນບໍ່? ໃນປາກ ເອົາລູກສັ້ນຂຶ້ນແມ ເອົາລູກນັ່ງສັ້ນຂຶ້ນ ເອົາໄປກວດຢູ່. ຟັງຂ້ອຍເວົ້ານີ້. ຕາຍ ທ້ອງມັນ. ຍິນບໍ່? ຈະວ່າຫຍັງ? ຟັງຂ້ອຍເວົ້ານຳເຈົ້ານີ້ ເຈົ້າມັກລຳເລື່ອງວ່າ ເປັນຫຍັງເຈົ້າບໍ່ໄປເປັນລຳເລື່ອງນຳເຂົາ? ລຳໂລດມັນຈັ່ງໄດ້ເງິນ. ຊິໄປນັ່ງເບິ່ງຜູ້ຫຍັງໝູ່ເວົ້າ ໃຫ້ໝູ່ເບິ່ງ ນັ່ງເບິ່ງເຈົ້າແດ່. ໂອ້ຍ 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 ຢ່າມາເວົ້າວ່າ ຢ່າມາເວົ້າ ຂ້ອຍຫາຍເຈົ້າຢູ່ວ່າ. ໂທ້ ເວົ້າໄປແລ້ວບັດນີ້ ມີແຕ່ລາຍການຮ້າຍ. ເຈົ້າຊິເວົ້າອີ່ຫຍັງນີ້ນະ? ຮະ? ຮະ? ເອົາ ຂ້ອຍບອກເຈົ້າວ່າໄປເປັນລຳເລື່ອງເປັນຫຍັງ ຂ້ອຍວ່າ ເຈົ້າມັກຟັງລຳເລື່ອງນະ ໄປເປັນລຳເລື່ອງກໍລຳ. ອັນນີ້ລົດໃຜມາ? ນັ່ງ ເອົາໜອມ. ຖ້າເຫັນວ່າຄັນມັນບໍ່ຖອດ ຊິເບິດຄືນຮອດແຈ້ງນະ ຄິດວ່າຄືນນີ້ນະ. ໂທ້ ເຈົ້າຕະມັງນະ ອັນລູກນັ້ນເດ້ເຮີ້ຍ ມັນຢູ່ໃນໃສລູກນັ້ນນະ? ມັນນອນໃນໃສ? ລູກວ່າມານອນໃນຕັກແລ້ວຫວາ. ຫວາຍ ຂ້ອຍໄປກັບແມ່ຂ້ອຍແຕ່ລະກ່ອນ ຄາວແມ່ຂ້ອຍຍັງບໍ່ທັນເສຍຊີວິດ ເບິດຄືນຮອດແຈ້ງພຸ້ນ. ໂອ້ 8-9 ໂມງພຸ້ນຈັ່ງກັບມາ 8-9 ໂມງຈັ່ງກັບມາແຕ່ຂີ້ນາກຫັ້ນ ໄປຂີ້ນາກພຸ້ນ ນາກະຕັ້ງສຽງດີພຸ້ນ ຂ້າມເຮືອໄປ. ໄປອັນກັບແມ່ອີກ ບັດຜູ້ບ່າວຢາກລົມເຊັ່ນໃດນັ້ນ ຊິບໍ່ຄາແມ່ຢູ່ບໍ່ຫັ້ນ? ແມ່ນຫຍັງ? ຮອດຜູ້ບ່າວຢາກມາລົມເປັນໃດວະ? ຂ້ອຍວ່າຕອນແມ່ຂ້ອຍຍັງບໍ່ທັນເສຍຊີວິດນະ ຂ້ອຍໄປກັບແມ່ຂ້ອຍ 8-9 ໂມງພຸ້ນຈັ່ງກັບມາ. ໂທ້ ຟັງເບິ່ງໄດ້ເບິ່ງດີເນາະ. ໂອ້ຍ ນຳເລື່ອງບໍ່ເລື່ອງຂ້ອຍບໍ່ມາດອກ. ເປີດກ້ອງເບິ່ງແດ່ດຽວນີ້ນັ້ນ ເຈົ້າຢູ່ໃນໃສ? ຂ້ອຍຢາກເຫັນເຈົ້ານີ້. ຂ້ອຍຍັງວ່າຂ້ອຍຢູ່ເຮືອນ ເຈົ້າກໍວ່າຂ້ອຍຢູ່ໃສ? ຢູ່ເຮືອນຫາກຢູ່ຫວ່າງໃດແຈໃດ ລາງເທື່ອມັນເຈົ້າຕົວະຂ້ອຍກໍມີ ເວົ້າວ່າຢູ່ເຮືອນ ມັນຢູ່ເຮືອນໝູ່ອື່ນ. ເປີດເບິ່ງດູຫັ້ນ. ຂ້ອຍຢູ່ເຮືອນນະ ຂ້ອຍຢູ່ເຮືອນ. ອັນນີ້ບໍ່ ເຮືອນເຈົ້າເອງບໍ່ອັນນີ້ນະ? ແມ່ນໆ ເຮືອນຂ້ອຍເອງ. ໃສວ່າບໍ່ມີຄົນຢູ່ເຈົ້າວ່າ? ນ້ອງຂ້ອຍເດ້ມັນຢູ່ ນ້ອງຜູ້ໜຶ່ງນີ້ເດ້ ນ້ອງນີ້ກໍມີຄອບຄົວແລ້ວຜູ້ໜຶ່ງເດ້ ລູກເຂົານ້ອຍໆນີ້ ແດງໆນີ້. ລູກບໍ່ນີ້ ລູກລາວບໍ່ນັ້ນນະ ນ້ອຍໆນະ? ຮະ? ເມຍລາວບໍ່ອຸ້ມຢູ່ນັ້ນ ລູກລາວນະ? ເມຍເພິ່ນ ເມຍເພິ່ນ. ເມຍເນາະ ນ້ອງໃພ້ເຈົ້າເນາະ ອັນນັ້ນນະ ແມ່ນບໍ່? ແມ່ນ. ໂອ້ຍ ແຂງເວີຍ. ເຈົ້າເຫັນບໍ່ຂ້ອຍນີ້ ເຫັນບໍ່ຂ້ອຍນີ້? ຂ້ອຍເຫັນ ບັດຂ້ອຍເຫັນເພິ່ນ ເພິ່ນວ່າເພິ່ນໂທມາມື້ວານ ມື້ວານນີ້ ມື້ຊືນແຫຼະ ເພິ່ນສົ່ງຂໍ້ຄວາມສຽງມາຫຍັງແຫຼະ ເພິ່ນກໍເວົ້າຫຼາຍຢ່າງຫຍັງແຫຼະ. ເພິ່ນເວົ້າຫຍັງ ເພິ່ນເວົ້າກັບເຈົ້າບໍ່?